ແດ່ແລ້ວ. ໄດ້ໝູ່ຫຼາຍແລ້ວບໍ່? ເຫັນມື້ນັ້ນມາຢູ່ ຫ້ວຍ ປຸກກໍບໍ່ລຸກ ແມ່ນບໍ່? ໜັກປານນັ້ນບໍ່ວະ? ຄືໄປໂຮງຮຽນຄູ່ມື້ຢູ່ບໍ່? ມີວ່າເຊົ້ານີ້ມີໄດ້ກິນຮອດເຂົ້າ ອັນ ດຽວໄປໂຮງຮຽນນະ. ຕື່ນເຕັ້ນ ຕັ້ງໃຈໄດ້ ຕື່ນເຕັ້ນ ຕັ້ງໃຈແຮງຈົນບໍ່ຢາກຮອດເຂົ້າແຫຼະ. ດຶງຂຶ້ນ ເກັບໄວ້ບັດນີ້. ສາວນັກຮຽນ. ຮະ ມີອັດບໍ່? ເອົາໃສ່ເດ້ບັດນີ້. ອຶບ ເຖິງບໍ່? ອຶບ ໂອ້ ເກັ່ງໆໆ ເຈົ້າຊິໄດ້ອົດນ້ຳເດີ. ໜ້າຕາດີຂຶ້ນເລີຍ ສວຍຂຶ້ນ ພໍ່ແມ່ພີ່ນ້ອງ ໜ້າຮັກໜ້າຊັງເລີຍ ພໍໃສ່ຊຸດນັກຮຽນ. ແຕ່ງໂຕຂ້າງແນ່ຂະໜົມ. ໂດຍ ສະບາຍດີ. ສະບາຍດີບ່າວນົງແດ່ ມາພີ້ກ່ອນ. ໄປໃສ? ເຈົ້າຊິໄປໃສນະ? ມາພີ້ ຖາມແດ່. ຖາມກ່ອນຕິ. ໄປໂຮງຮຽນບໍ່? ເພິ່ນເລີຍນຸ່ງກະໂປງຫັ້ນນະ. ມາພີ້ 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 ອ້າຍຊິຖາມມາ. ມາພີ້ກ່ອນ. ເອົາມາຢືນຕາກແດດນະ ມາພີ້. ແຮງອາກາດໜາວໆນີ້ ບໍ່ຢາກເຂົ້າຮົ່ມ. ເພິ່ນເລີຍນຸ່ງກະໂປງຫັ້ນນະ. ບ່າວລາວ ບໍ່ ອັນນຸ່ງຫັ້ນນີ້ນະ ແມ່ນບ່າວລາວເດ້ ນຸ່ງກະໂປງນີ້ ແມ່ລອຍ. ໂຕແມ່ກໍຄືນຸ່ງແຄ່ສອງຊັ້ນແບບນັ້ນ. ຊົງກັບກະໂປງຄົນລະ ຄົນລະ ຄົນລະຊັ້ນເລີຍເນາະ. ຊົງຊັ້ນໜຶ່ງ ກະໂປງຊັ້ນສອງ ກະໂປງສັ້ນໂພດ. ອີກຊັ້ນສາມ. ແຕ່ງຕົວງາມເນາະມື້ນີ້ເນາະ ບຸນເພັງ. ວ່າຊິໄປໂຮງຮຽນບໍ່? ຄູບໍ່ຢູ່ບໍ່ ບຸນເພັງ? ໂອ້ ຄູເປັນຫວັດ. ຄູເປັນໄຂ້. ໂອ້ ໂຕ ຄັກອີ່ຫຼີເນາະ. ແນມພີ້ແດ່ ແນມພີ້ແດ່. ໂອ້ຍ ເອົາເລີຍ ເອົາເລີຍ. ກິນເລີຍ ກິນເຂົ້າກັບຫຍັງ? ໄປເບິ່ງອ້າຍເກິ່ງກິນເຂົ້າໄປ. ເພິ່ນກິນເຂົ້າກັບຫຍັງ ຄືເປັນຕາແຊບແທ້? ເຮົາກິນແລ້ວເລີຍນະເຮົາເນາະ. ແມ່ນ ກິນແລ້ວລະໄດ໋. ແຕ່ວ່າເພິ່ນໄດ້ແນວແຊບ ເພິ່ນກໍຊິກິນນີ້ແຫຼະ ບ່າວນົງເອີຍເນາະ. ມາ ມາ ມາ. ກິນເຂົ້າກັບຫຍັງເນາະ? ຂຽດ ຂຽດ. ກິນເຂົ້າກັບຂຽດ. ເມື່ອວານນີ້ເຈົ້າໄປໂຮງຮຽນຫວານ? ເຂົ້າລົງກ່ອນ. ເປັນຈັ່ງໃດ ບຸນມີ ໄຄແດ່ລະບໍ່? ໂດຍ ໃຜກໍວ່າເດັກນ້ອຍຊ່ວງນີ້ເປັນໄຂ້ຫຼາຍ ເປັນໄຂ້ດຸ ຈັກວ່າເປັນຫຍັງປີນີ້ກໍບໍ່ຈັກ. ໄປທຸກເຮືອນກໍມີແຕ່ເປັນໄຂ້ເດ້ເດັກນ້ອຍ ບໍ່ແມ່ນແຕ່ລູກເຈົ້າເດ້ ຫຼານຂ້ອຍກໍເປັນ. ຫຼານເຈົ້າກໍເປັນ. ຢູ່ໃສຫຼານເຈົ້າ? ອາໂຍ ວ່າຈັ່ງຊັ້ນ. ກໍລູກພໍ່ດຳດີຫັ້ນເດ້. ວ່າເດັກນ້ອຍມັນພູມຕ້ານທານຍັງບໍ່ແຂງແຮງ ດຽວກໍດີເອງດອກ. ນາງລອຍເດ້ ໄຄແດ່ລະບໍ່? ໄຄແດ່ແລ້ວ. ເຫັນມື້ນັ້ນມາຢູ່ ຫ້ວຍ ປຸກກໍບໍ່ລຸກ ແມ່ນບໍ່? ໜັກປານນັ້ນບໍ່ວະ? ຄືໄປໂຮງຮຽນຄູ່ມື້ຢູ່ບໍ່? ແມ່ເຮົາຮຽນຊື້ຂະໜົມຢູ່. ຄັກໆໆ ຂຽດໄປຈັບແຕ່ລະຄືນນີ້ຫຼາຍຢູ່ບໍ່? ຍາມນີ້ຍັງມີຂຽດໃຫ້ຈັບຢູ່ບໍ່? ມີ. ຂຽດນ້ອຍ ຂຽດໂມ້ ຂຽດຄາຄຳເນາະ. ເປັນຕາແຊບ. ກິນນະ. ບໍ່ ຂ້ອຍກິນແລ້ວ. ເຈົ້າກິນເຂົ້າສວຍ ຂ້ອຍຍັງກິນເຂົ້າແຕ່ເຊົ້າ ແຕ່ເຊົ້າເຕີບ. ຄັນສົມມຸດວ່າເຂົາບໍ່ໃຫ້ ຂ້ອຍຊິໄປຂຶ້ນເຮືອນນ້ອງມິກນຳມື້ນີ້. ເຂົາຂຶ້ນເຮືອນມື້ນີ້ບໍ່? ແລ້ວບໍ່? ແລ້ວແລ້ວ ເຮືອນເພິ່ນກະເປາະໆ ພໍດີງາມ ບໍ່ໃຫຍ່ບໍ່ກວ້າງ ພໍດີ. ຈັກໂມງ? ຈັ່ງວ່າ ຢ້ານວ່າຖ້າອ້າຍລາວມາແຕ່ພຸ້ນ ເພື່ອເພິ່ນຊິມາຮອດເນາະ ເປັນຊິຄືເຮືອນເຈົ້າຫັ້ນແຫຼະເນາະ. ເພື່ອເພິ່ນຊິມາຮອດ ບ່າຍພຸ້ນແລ້ວ. ບອກວ່າ 10 ໂມງ. 10 ໂມງ ປະມານນີ້. ກິນເຂົ້າເປັນຕາແຊບຢູ່ເດີ ພໍ່ແມ່ພີ່ນ້ອງເພິ່ນ. ເປັນຕາຕຸ້ຍ ເປັນຕາພີ ບໍ່ເປັນຕາໄຂ້ນຳເພິ່ນດອກ ເພິ່ນນີ້ ສຸຂະພາບແຂງແຮງກວ່າໝູ່ໃນເຮືອນ. ພະຍາດໂລຄານີ້ບໍ່ມີໃກ້. ຢ້ານຮອດລາວພຸ້ນແຫຼ້ວ. ຢ່າໃຫ້ລົດເຈີບໃສ່ພະຍາດ ປົບ ອຶກກະທຶກນຶກນອງ. ມີຮອດຖົງ ຊິໄປໃສຕໍ່ນີ້? ໄປເຮັດຊ່ອຍວຽກເຂົາ. ໄປວຽກຕໍ່ໃຫ້ພີ່ນ້ອງ. ໂອເຄ ໂອເຄ ກິນເຂົ້າໃຫ້ອີ່ມ ນອນຫຼັບສະບາຍ. ມີຕິ ບຸນເພັງໃສ່ເກີບຜິດເບື້ອງບໍ່? ເອົາແລ້ວ. ແນມໄປແນມມາຄືວ່າຕີນລາວບິດບໍ່? ບິດເອົາທາງກາງແທ້ ເນາະ. ເຮົາກໍວ່າຢູ່ ຍ່າງມາຄືເຫັນຕີນບິດ. ເອົາລົງ ລົງ ຂໍອະນຸຍາດຈັບແດ່ເດີ ນີ້ເດີ. ເປັນຫຍັງດອກ ຊ່ອຍບອກຫຼານນ້ອຍ. ງາມຂຶ້ນເລີຍບາດນີ້. ເບິ່ງດູ ເອົາ ຢືນ ຢືນທ່ຽງໆດູບາດນັ້ນເດ້. ອ້າວ ມັນກໍໄຄກວ່າເກົ່າຢູ່ໄດ໋ແຫຼະ. ແມ່ນຢູ່. ເປັນໄດ? ງາມເນາະ ເກີບເຈົ້ານີ້ເນາະ. ເຫັນບໍ່ ຕຸກກະຕາມັນອອກທາງຂ້າງນີ້ ແມ່ນຖືກ ເຫັນບໍ່ ຕຸກກະຕາມັນອອກ ທາງນີ້ ຕຸກກະຕາ ມັນຢູ່ຂ້າງໆ ແລ້ວຖືກຕ້ອງໂລດ. ເຮີ້ຍ ດຽວເອົາໄປເຊີງໄວ້ທາງໃດ? ຕ້ອງເອົາຕຸກກະຕາໃຫ້ເຂົາເຫັນເດ້ ມັນຈັ່ງງາມ. ມື້ອື່ນໄປໃໝ່ເດີ. ມື້ນີ້ວັນພຸດ ວັນພຸດແລ້ວມື້ນີ້ ມື້ອື່ນພະຫັດ ມື້ອື່ນພະຫັດ ມີໂອກາດຢູ່ສອງມື້. ຖ້າຮອດວັນສຸກ ກໍຍັງໄດ້ໄປຢູ່ເນາະ. ໃຜຊິ ເຈົ້າຍ່າງໄປບໍ່ບຸນເພັງ ຫຼືພໍ່ໄປສົ່ງ? ຂີ່ລົດຈັກນີ້. ໂອ້ ອ້າວ ເຫັນນີ້ແຫຼະ ຂ້ອຍເຫັນເຈົ້າຫັ້ນນະ. ເຫັນທັງບ່າວຫວ່າງ ເຫັນທັງບ່າວໜົງມາ ເຫັນກໍມີເອີ້ນເຊີເນາະ. ຢືມລົດຈັກເຂົາເຈົ້າບໍ່ ອ້າຍເກິ່ງ? ປ້າ ເຈົ້າຊິຢືມຢູ່ຕະຫຼອດນີ້ ປ້າດໂທ້ ຊື້ລົດຈັກຂ້ອຍນີ້ມາ. ບໍ່ແພງເນາະ. ບໍ່ແພງ ຄົນກັນເອງ. ຂ້ອຍບໍ່ມີເງິນຫັ້ນແຫຼະ. ມາຈ່າວລົດໃຫ້ອ້າຍເກິ່ງເຮົາ. ຊື້ຂອງຫຼານເດີ ຊື້ຊ່ອຍຫຼານເດີ. ໂອ້ຍ ຊື້ພໍໄດ້ຂີ່ຕໍ່ໆແຕ່ໆ ພາບຸນເພັງໄປໂຮງຮຽນ. ຄືກັບນັກຮຽນໄທເລີຍ ບຸນເພັງໃສ່ຊຸດນີ້ ປ້າ ໃສ່ກະເປົາງາມພ້ອມ ເສື້ອກະໂປງ. ໝູ່ບໍ່ໄດ້ໄປມື້ນີ້ກໍລັບ ຂອງອາຈານວ່າ ເປັນໄຂ້ ບໍ່ສະບາຍ. ເຮົາມີອາຈານຜູ້ດຽວນຳບ້ານເຮົາ. ແມ່ນ. ແລ້ວເພິ່ນ ອາຈານບໍ່ສະບາຍຢູ່ແລ້ວເລີຍ. ແມ່ນ. ອາຈານມາມື້ອື່ນໄປ. ໃຫ້ເພິ່ນໂທຖາມເພິ່ນກ່ອນແມ່ນບໍ່? ແມ່ນ. ເພິ່ນຊິໂທບອກບໍ່ວ່າຖ້າເພິ່ນບໍ່ມາ? ບໍ່ໄດ້ໂທແລ້ວ ເພິ່ນໄຂ້. ໂອ້ ມີແຕ່ ມີແຕ່ຖາມບອກອັນນັ້ນ ຫຼານເຂົາຫັ້ນແຫຼະ. ຄັນເພິ່ນບໍ່ສະບາຍແລ້ວກໍຄືບໍ່ໄດ້ໄປເນາະ. ແມ່ນ. ມີວ່າເຊົ້ານີ້ມີໄດ້ກິນຮອດເຂົ້າ ອັນ ຢາກໄປໂຮງຮຽນນະ. ຄືວ່າຕື່ນເຕັ້ນ ຕັ້ງໃຈໄດ້ ຕື່ນເຕັ້ນ ຕັ້ງໃຈແຮງຈົນບໍ່ຢາກຮອດເຂົ້າແຫຼະ. ຕັ້ງໃຈແບບນີ້ຄູ່ມື້ເດີ ແຕ່ວ່າກິນເຂົ້າກ່ອນໄດ໋. ກິນເຂົ້າກ່ອນ ຍັງນຸ່ງເຄື່ອງ. ຕັ້ງໃຈໄປໂຮງຮຽນ. ໂອ້ຍ ສະຫຼາດກວ່າໝູ່ເບິ່ງເນາະ. ເກັ່ງກວ່າໝູ່ແຫຼະໃນຫ້ອງ. ເກັ່ງ ເບິ່ງເພິ່ນກໍສະຫຼາດເວົ້າ ສະຫຼາດນີ້ຢູ່ທຸກຄົນເລີຍ. ຖ້າເພິ່ນໄດ້ຮຽນໜັງສືນີ້ ໂອ້ຍ ບອກເລີຍວ່າສຸດຍອດເລີຍ. ຄວາມສະຫຼາດນີ້ ເພິ່ນໜ້າຈະມັກຮຽນຮູ້ອີກຫຼາຍໆຢ່າງຢູ່ ນ້ອງບຸນເພັງ. ບຸນເພັງ ຖ້າຮຽນເກັ່ງໆກໍສອນໝູ່ໂລດເດີ ນີ້ຂຽນແບບນີ້. ເອົ້າ ເຈົ້າເກັ່ງຢູ່ແລ້ວ ນີ້ຕົວ ກ ວ່າ ນີ້ຕົວ ຄ ວ່າ. ບຸນເພັງລະຊິໄດ້ສອນໝູ່ໃນຫ້ອງ ລາວເກັ່ງ. ເຂົາຊິຕົກໃຈເລີຍ ເອົ້າ ພໍ່ກໍໄມ່ໄດ້ເຫັນ ແມ່ກໍໄມ່ໄດ້ເຫັນ ແຕ່ຍັງເປັນໜັງສືຢູ່ເນາະ. ລູກຄືມາເກັ່ງແທ້ຊິວ່າ. ຕັ້ງໃຈຮຽນເດີ ໄປໂຮງຮຽນກໍໄດ້. ຄືຊິບໍ່ມີ ອັນ ຖ້າຄູບອກກໍຕັ້ງໃຈຟັງເດີ ບັດຍາມຫຼິ້ນຈັ່ງຫຼິ້ນ. ບັດຍາມລະເຈາະຈັ່ງລະເຈາະ ບັດຢູ່ໃນຫ້ອງຈັ່ງຕັ້ງໃຈຮຽນ ຕັ້ງໃຈຟັງຄູ. ຄັນຕັ້ງໃຈຟັງຈະເປັນໂລດ. ກວດນະ ກວດໃນແບບນີ້ ຊິໄປໄລ່ຕາໂຮມນະ ຮະ. ກິນເຂົ້າກັບເພິ່ນນີ້ ເອີ້ນປ້າລຸງໜ້ອຍຕິ. ຕັງໂຄກບ້າ. ກິນເຂົ້າກັບຫຍັງ? ຂຽດ ຂຽດ ຂຽດ. ອັນເດີ ໄປ ຊິໄປແລ້ວບໍ່? ໄປງານບໍ່ບາດນີ້? ໄປຊ່ອຍວຽກເຂົາ. ເອີ ໂອ້ ຕຳໝຸ່ນເບິດແທ້ເນາະ. ນັ້ນແຫຼະ ເຈົ້າເຮັດຕຳບໍ່ເນາະ? ເຮັດເອງບໍ່ນີ້? ເຮັດເອງ. ໂອ້ ເຮັດເອງຕຳເອງ. ເອົາ ປິດດີໆລະ ປິດດີໆ ຕິບເຂົ້າ ປິດດີໆເດີ ຈະໄດ້ມາຂຶ້ນ. ແຊບບໍ່? ແຊບບໍ່ແກງເກດ? ເອົາ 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 ສາຍມັນກ່ອນນີ້ນະ ສາຍ ສາຍມັນນັ້ນນະ ສາຍມັນບິດ. ເອີ ບໍ່ແມ່ນ ໝຸນກັບຄືນ ໝຸນກັບຄືນ ໝຸນມາທາງຄືນ ໝຸນມາທາງນີ້ ເປັນ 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 ເອີ ເອີ ຖືກຕ້ອງ. ປິ່ນກ່ອນ ປິ່ນອີກກ່ອນ ອີກອັນໜຶ່ງ ປິ່ນກ່ອນ ປິ່ນອັນນີ້ ໝຸນອັນນີ້ ນີ້ໆ ໝຸນຝາມັນນີ້ ໝຸນມາທາງນີ້ ນີ້ປິ່ນຈັ່ງຊີ້ ນີ້ປິ່ນຈັ່ງຊີ້. ເອີ ເອີ ເອົາ ເອົາ ປິ່ນຕົວນັ້ນກໍໄດ້. ເອີ ນັ້ນແຫຼະ ໂອ້ຍ ສຸດຍອດເລີຍບຸນເພັງເອີຍ ນັ້ນແຫຼະ ປັບ ຮຽບຮ້ອຍ ດຶງຂຶ້ນ ເກັບໄວ້ບັດນີ້. ສາວນັກຮຽນ ຮະ ມີອັດບໍ່? ເອົາໄວ້ເສຍເດ້ບັດນີ້ ອຶບ ເຖິງບໍ່? ອຶບ ໂອ້ ເອີ ເກັ່ງໆ ຢ່າລືມກິນນ້ຳເດີນັກຮຽນເອີຍ ແຄນເດີ ແຄນເຂົ້າເດີ. ໝົດແລ້ວບໍ່ນ້ຳຫະ? ຕຸກນີ້ເດ້ຍັງເຕັມຢູ່. ເອີ ໂຕນີ້ເບິດແລ້ວ. ເອີ ຊິໄດ້ອົດນ້ຳເດີເຈົ້າບັດນີ້. ໃຫ້ພໍ່ໄປເອົາເນາະ. ເອີ ຢ່າກິນນ້ຳຫຼາຍເດ້ ນ້ຳຢູ່ເຮືອນອ້າຍກໍໝົດຄືກັນໄດ໋. ອ້າວ ບັດນີ້ ເຈົ້າຊິໄດ້ອົດນ້ຳເດີ. ໜ້າຕາດີຂຶ້ນເລີຍ ສວຍຂຶ້ນ ພໍ່ແມ່ພີ່ນ້ອງ ໜ້າຮັກໜ້າຊັງເລີຍ ພໍໃສ່ຊຸດນັກຮຽນ ນັ້ນ. ມາເດີຄວັນເອີຍ. ກິນນ້ຳໄວໂພດເນາະ. ປົດໂລດເສື້ອຜ້າບັດນີ້. ເອົ້າ ບຸນເພັງບໍ່ຄ່ອຍຕັ້ງໃຈໄວ້ແທ້ເດ້ ບຸນເພັງ ຕັ້ງໃຈແຕ່ຍັງໄປບໍ່ເຖິງນີ້ແຫຼະເນາະ. ເອີ ເອົາ ໄປ ຊິຈົບພຽງເທົ່ານີ້ກ່ອນມື້ນີ້. ບຸນເພັງວ່າຊິຕັ້ງໃຈໄປໂຮງຮຽນແຕ່ເຊົ້າ. ແມ່ໄດ້ຢູ່ໃສແມ່? ມາພີ້ກັນນາ. ແມ່ຢູ່ໃສ? ມາພີ້. ໂອ້ ຫຼົບໜ້າຫຼົບຕາເດີເວີຍພີ່ນ້ອງ. ນ້ອງລອຍຫຼົບໜ້າຫຼົບຕາເລີຍບັດນີ້. ເບິ່ງ ໄປຫາເພິ່ນກ່ອນ ພໍ່ແມ່ພີ່ນ້ອງ. ບໍ່ເຫັນບໍ່ໄດ້ມື້ນີ້. ມື້ກ່ອນນະເປັນໄຂ້ ມື້ນີ້ເປັນຈັ່ງໃດ ມາຖາມເພິ່ນກ່ອນນາ. ປ້າ ສາຍຢາງມັນຕໍ່ໄປຟົດຜັກ. ໂອ້ ຕຳຫູບພ້ອມເດີ. ໃຜຕຳຫູບນະ? ເຈົ້າບໍ່ດຳ? ນີ້ໄປພີ່ນ້ອງ ນ້ອງລອຍ. ອາໂຢ ບຸນມີຄືເປັນຈັ່ງຊັ້ນ? ສາທຸ ສະບາຍດີນ້ອງລອຍ. ສະບາຍດີ. ເອີ ເອົາ ບຸນມີຄືເປັນຈັ່ງຊີ້? ລາວໄຫ້ ລາວໄຫ້ບໍ່? ລາວໄຫ້ຄິດຮອດພໍ່. ເອີ ໄຄແດ່ລະບໍ່? ລາວເປັນໄຂ້ເປັນໄອ? ບໍ່ໄດ້ໄຄ ບໍ່ໄດ້ໄຄແລ້ວ. ໄອ ໄອຊື່ໆ. ເຈົ້າເດຊັ້ນ? ເຈົ້າດີແລ້ວບໍ່? ພໍດີແລ້ວ ດີແລ້ວ. ໂອ້ຍ ແຕ່ຕອນນັ້ນບໍ່ໄດ້ກິນຢາ. ຄົນຕາຍ. ຜູ້ໃດ ຜູ້ໃດຕາຍ? ບໍ່ຮູ້ຈັກ. ເອີ ກໍຊິຜົວເຈົ້ານັ້ນແຫຼະ ຊິມີໃຜ? ເອີ ເອີ ໄຄແດ່ ມື້ວານນີ້ບໍ່ຄ່ອຍມາ ມື້ຊືນນີ້ເນາະ ມື້ຊືນນີ້ຄືວ່າໜັກຈົນແບບລຸກບໍ່ໄດ້. ພໍມື້ນີ້ຄືໜ້າສົດໃສສວຍງາມ ພໍ່ແມ່ພີ່ນ້ອງ. ບໍ່ງາມກໍຢ່າ ບໍ່ງາມ ບໍ່ງາມກໍຢ່າ. ຄືວ່າຈັ່ງຊັ້ນ ບໍ່ງາມກໍຢ່າ ໝາຍຄວາມວ່າຈັ່ງໃດ? ຮະ? ໝາຍຄວາມວ່າຈັ່ງໃດ ບໍ່ງາມກໍຢ່າ? ຍ້ອງແດ່ກໍບໍ່ໄດ້ເດີ ພໍ່ແມ່ພີ່ນ້ອງ ຄູ່ມື້ນີ້. ແຕ່ເພິ່ນກໍໄຄແດ່ແຫຼະ. ບໍ່ໄດ້ໄປກິນຢາແລ້ວບໍ່? ມັນດີເອງແລ້ວບໍ່ ໄຂ້ເຈົ້ານະ? ບໍ່. ຮະ? ເປັນໜັກຫົວ ໜັກແຂນ. ເອີ ໜັກຫົວຊື່ໆ. ເອີ ນອນມື້ວານນີ້ສາມເທື່ອນອນ. ຮະ ເຊ. ໂອ້ ອ້າວ ຂ້ອຍກິນປານິນນີ້ຜິດກັນບໍ່ ບໍ່ ກິນຢາ ຢາທີ່ຂຶ້ນອີກ ຄືຄົນຢາກນະ. ໂອ້ ຄັນກິນປານິນ ປານິນ ໂອ້ ປານິນເອົາມາແຕ່ທາງໃດຊື້? ບໍ່ນະ ປານິນແມ່ນະ. ໂອ້ ກິນແລ້ວມັນໜັກຫົວຫຼືບໍ່? ເອີ ໜັກຫົວຂ້ອຍຢູ່. ເຈົ້າວ່າຜິດກຳບໍ່ຈັກ. ໜັກກະໂຕ ໜັກກະໂຕ ລຸກບໍ່ໄດ້. ໂອ້ ກິນຢາ ວ່າອະໄລຄືເຈັບຫົວແບບນັ້ນ. ກິນຢາພາລາກໍຍັງບໍ່ດີ. ຍັງເດີ ມື້ນີ້ກໍຍັງ. ແບບມັນໜັກຫົວນຶກໆນີ້. ເອີ ໜັກຫົວໜັກແຮງ. ໂອເຄ ໂອເຄ. ໂອ້ ມາແຕ່ທາງໃດນໍ? ເອີ ເອີ ເອົາໄປພີ່ນ້ອງ ໄປເບິ່ງນ້ອງດຳຕຳຮູບກັນ.